ບາຍດີທ່ານຜູ້ຊົມ, ພົບກັບບ່າວນ້ອຍເນາະ. ມື້ນີ້ບ່າວນ້ອຍກະຈະພາທ່ານຜູ້ຊົມມາທ່ຽວງານວາງສະແດງສິລະປະ ແລະ ງານຕະຫຼາດນັດຮັກໂລກເນາະ ພໍ່ແມ່ພີ່ນ້ອງ, ຊຶ່ງຈັດຂຶ້ນຢູ່ທີ່ສູນທັກສັນເນາະ. ມື້ນີ້ກະຖືວ່າເປັນອີກວາລະງານດີວັນໜຶ່ງຂອງບ່າວນ້ອຍເນາະ. ບ່າວນ້ອຍກະຖືໂອກາດມາຢ້ຽມຢາມ, ຊຶ່ງພາຍໃນງານກະມີສິ່ງທີ່ໜ້າສົນໃຈຫຼາຍສິ່ງຫຼາຍຢ່າງ, ບໍ່ວ່າການເປັນວາງສະແດງງານສິລະປະ, ງານຫົວຄິດປະດິດສ້າງກ່ຽວກັບສິ່ງແວດລ້ອມ, ກ່ຽວກັບຜົນງານໄອເດຍການນຳໃຊ້ສິ່ງເສດເຫຼືອເຂົ້າມາໃນການຜະລິດເປັນຜົນງານສິລະປະ. ນອກຈາກນີ້ກະຍັງມີງານວາງສະແດງຂອງຫົວຄິດປະດິດສ້າງທາງດ້ານຫັດຖະກຳຂອງຜູ້ພິການ ແລະ ກະສະມາຄົມຕ່າງໆເນາະ ພໍ່ແມ່ພີ່ນ້ອງ. ເອົາເປັນວ່າໄປຕິດຕາມລາຍລະອຽດກ່ຽວກັບງານຄັ້ງນີ້ວ່າມີຫຍັງໜ້າສົນໃຈທາງດ້ານໃນ ພ້ອມກັບບ່າວນ້ອຍເລີຍເນາະ. ໄປ. ຜົນງານທີ່ຢູ່ທາງດ້ານໜ້າກະເປັນການນຳໃຊ້ເສດແພຈາກ ຕ່າງໆເນາະ ມາປະດິດປະດອຍເປັນຊຸດ ເປັນແຟຊັນ. ຜົນງານດ້ານການຮັກສາສິ່ງແວດລ້ອມ, ການປະດິດປະດອຍ ຫຼືວ່າການນຳໃຊ້ວັດສະດຸເສດເຫຼືອມາປະດິດເປັນຜົນງານປະຕິມາກຳ ຫຼືວ່າຜົນງານຕ່າງໆທີ່ຫາເບິ່ງຫາຊົມໄດ້ຍາກ ທັງໝົດກໍປະມານ 10 ປາຍກວ່າຜົນງານເນາະ. ນີ້ກໍເປັນຜົນງານຜະລິດຈາກປລາສຕິກຄືກັນ ເປັນປະເພດຖົງຢາງ ແລະ ກະກະຕຸກເນາະ ຂອງສະມາຄົມອີໂຄອາດ. ນີ້ກໍຄືເປັນກະຕຸກທີ່ວ່າເພິ່ນນຳມາໝູນໃຊ້ຜະລິດເປັນຜົນງານອອກມາ. ນີ້ກໍຄືພາບກ່ຽວກັບຕຸກປລາສຕິກ ຈາກຕຸກນ້ຳດື່ມ ຫຼືວ່ານ້ຳອັດລົມປະເພດຕ່າງໆ ແລະ ທີ່ຢູ່ດ້ານໜ້າຂອງບ່າວນ້ອຍກໍເປັນງານວາງສະແດງສິລະປະ ແລະ ກໍງານຕະຫຼາດຮັກໂລກເນາະ. ດຽວບ່າວນ້ອຍຈະພາເຂົ້າໄປເລາະເບິ່ງ. ໂຕນີ້ກໍເປັນຂອງສະມາຄົມນ້ຳໃຈຊາວບ້ານ. ນີ້ກໍຄືສະມາຊິກເພິ່ນ. ສະບາຍດີ. ເຈົ້າ ສະບາຍດີ. ຈາກພາກສ່ວນໃດເນາະ ຈຸດນີ້? ອັນນີ້ມາຈາກສະມາຄົມນ້ຳໃຈຊາວບ້ານ. ສະມາຄົມນ້ຳໃຈຊາວບ້ານເນາະ. ຫ້ອງການເຮົາຢູ່ໃສ? ຫ້ອງການໃຫຍ່ຢູ່ນະຄອນຫຼວງວຽງຈັນ. ໂອ້ ຢູ່ນະຄອນຫຼວງວຽງຈັນ. ຜົນງານຂອງສະມາຄົມເຮົາສ່ວນຫຼາຍແມ່ນເປັນຜົນງານປະເພດໃດ? ປະເພດເສດຜ້າ. ປະເພດເສດຜ້າເນາະ. ໂອ້ ໂດຍ ຖືວ່າມີຫຼາຍເນາະ. ໂດຍ ກໍຈະເປັນພວງກຸນແຈ ຕຸ້ມຫູ ແລ້ວກະ ພວງກຸນແຈກໍແມ່ນເນາະ. ໂດຍ ແມ່ນ ໂຕນີ້ເຮົາຈະເຮັດມາຈາກມືເລີຍ ແລ້ວກະຜ້າທັງໝົດທີ່ເອົາມາຈະເປັນເສດຜ້າທີ່ເສດເຫຼືອແລ້ວ ເຮົາກໍເອົາມາ ນຳໃຊ້ເສດຜ້າເນາະ. ແລ້ວກະຄົນທີ່ເຮັດພວກນີ້ກໍຈະເປັນຜູ້ສູງອາຍຸ ແລ້ວກໍຝັ່ງນີ້ຈະເປັນຂອງນ້ອງໆນັກຮຽນທີ່ພວກເຮົາໄດ້ລົງໄປຝຶກອົບຮົມເຮັດກິດຈະກຳ. ໂຕນີ້ຈະເປັນຂອງ ມີທັງຜົນງານຂອງນ້ອງນັກຮຽນທີ່ວ່າເຮົາລົງໄປຝຶກອົບຮົມໃຫ້ເຂົາເຈົ້າເນາະ ແມ່ນ ກໍໄດ້ມາວາງສະແດງໃນງານນີ້. ແມ່ນ ໂຕນີ້ເປັນຂອງໂຮງຮຽນສິນໄຊ ນ້ອງໆນັກຮຽນໂຮງຮຽນສິນໄຊ. ຂອງນ້ອງໆນັກຮຽນໂຮງຮຽນສິນໄຊເນາະ. ຝັ່ງນີ້ຈະເປັນຂອງຜູ້ສູງອາຍຸ. ຂອງກຸ່ມຜູ້ສູງອາຍຸເນາະ ໂດຍ ທີ່ວ່າຢູ່ໃນສະມາຄົມຂອງເຮົານີ້ຫວາ ຫຼືວ່າຜ່ານການຝຶກອົບຮົມ? ຜ່ານການຝຶກອົບຮົມ. ໂອ້ ນີ້ກໍຄືຂອງສະມາຄົມນ້ຳໃຈຊາວບ້ານເນາະ ພໍ່ແມ່ພີ່ນ້ອງເພິ່ນກະມາຮ່ວມໃນງານວາງສະແດງຕະຫຼາດຮັກໂລກເນາະ. ໂຕນີ້ກໍຖືວ່າເປັນຊຸດຜ້າໄໝ ຊຸດສຸພາບບຸລຸດເນາະ ຊຸດທ່ານຊາຍສຸພາບບຸລຸດເນາະ ພໍ່ແມ່ພີ່ນ້ອງ. ນີ້ກໍແມ່ນຊຸດໄໝຂອງສຸພາບສະຕີແມ່ຍິງລາວເນາະ ຖືວ່າມີຄວາມສວຍງາມ ພໍ່ແມ່ພີ່ນ້ອງ. ດຽວບ່າວນ້ອຍຈະຖາມລາຍລະອຽດນຳເພິ່ນເນາະ. ອັນນີ້ເຫັນເພິ່ນນັ່ງ. ເຈົ້າ ສະບາຍດີ. ຈາກພາກສ່ວນໃດເນາະໂຕນີ້? ອັນນີ້ນີ້ເຮົາມາຈາກແບບໃນນາມສ່ວນໂຕ ແຕ່ວ່າ ໃນນາມສ່ວນໂຕເນາະ. ໃນນາມສ່ວນໂຕ ກຳລັງຈະເຮັດເປັນປັກໂຕນີ້ແຫຼະ ແຕ່ວ່າມັນເປັນ national ໂຕນີ້ເຮົາເອີ້ນວ່າເປັນປັກດິ່ງບໍ່? ແມ່ນ ປັກດິ່ງຫຼວງພະບາງ. ປັກດິ່ງຫຼວງພະບາງເນາະ. ໂດຍ ສ່ວນຫຼາຍຜົນງານທີ່ເຮົາເອົາມາວາງສະແດງໃນງານນີ້ແມ່ນເປັນປະເພດໃດ? ເສື້ອຜ້າ. ເປັນເສື້ອຜ້າ ແລ້ວກໍເປັນແຖບຄໍເສື້ອ. ອໍ ເປັນແຖບຄໍເສື້ອ ແລ້ວກໍ ຊຸດແຕ່ງງານເນາະ ຫຼືວ່າຊຸດຖ່າຍຮູບ ຊຸດອອກງານ. ໂດຍ ແລະ ສິ່ງທີ່ເຮົາກຳລັງເຮັດນີ້ແມ່ນເປັນການປັກດິ່ງ ປັກດິ່ງຫຍັງເນາະ? ປັກດິ່ງຫຼວງພະບາງ. ປັກດິ່ງຫຼວງພະບາງເນາະ. ເປັນສ່ວນໃດຂອງຊຸດເນາະ? ຄໍ. ເປັນແຖບຄໍ. ເປັນແຖບຄໍເນາະ. ເຈົ້າ. ອໍ ເຈົ້າ. ແຕ່ວ່າເຮົາກໍມີຮ້ານຢູ່ວຽງຈັນເຊັນເຕີ. ອໍ ບ່ອນໃກ້ໆສະຖານີລົດໄຟ. ຢູ່ວຽງຈັນເຊັນເຕີເນາະ. ເຈົ້າ. ເຮົາກໍຍັງມີຮ້ານເນາະ. ເຈົ້າ. ມີໃຫ້ເຊົ່າ ມີຫຍັງນຳ. ເຈົ້າ ເຈົ້າ ຂອບໃຈຫຼາຍໆ. ເຈົ້າ. ອໍ ໂຕນີ້ກໍຖືວ່າເປັນງານຜະລິດຕະພັນຂອງລາວຢ່າງໜຶ່ງເນາະ. ດຽວເຮົາຈະເຂົ້າໄປ. ໂດຍ ເຈົ້າ ສະບາຍດີ. ໂດຍ ສະບາຍດີ. ຈາກພາກສ່ວນໃດເນາະໂຕນີ້? ສະມາຄົມບໍ່ ຫຼືໂຕໃດ? ສິນຄ້ານີ້ມາຈາກບໍລິສັດ Made New. ໂອ້ ທີ່ແປວ່າ Made ຄວາມໝາຍວ່າເຮັດໃໝ່ ຫຼືວ່າສ້າງໃໝ່. ໂອ້ ເຮັດໃໝ່ ຫຼືວ່າຜະລິດໃໝ່ ສ້າງໃໝ່. ແລະເຮົາກໍເກັບຖົງຢາງພລາສຕິກ ໂອ້ ຣີໄຊເຄິນຊ່ຳນີ້ ແບບນີ້ເນາະ ເຈົ້າ ລ້າງແລ້ວແຍກເປັນສີ ແລ້ວສົ່ງໃຫ້ຊ່າງຕ່າງຫູບຢູ່ຕ່າງແຂວງ. ອໍ ຢູ່ຕ່າງແຂວງ. ແລະເຂົາເຈົ້າຕັດປ່ຽນເປັນເສັ້ນຄືນີ້ ແລ້ວ ຕາມຜ້າ. ຫຼັງຈາກນີ້ກໍ ເຂົາເຈົ້າສົງກໍມາຫ້ອງການເຮົາຢູ່ວຽງຈັນ. ໂອ້ ແລະເຮົາຈ່າຍເງິນເປັນເມັດ. ອໍ ແລະຫຼັງຈາກນັ້ນຫຍິບ ຄື ໂດຍ ຄືນີ້ເປັນຜະລິດຕະພັນຈາກການຜະລິດ. ແມ່ນ. ອໍ ສະນັ້ນຕົວນີ້ເປັນເຄືອ ເປັນຝ້າຍ. ອໍ ຄືທຳມະດາເນາະ. ແຕ່ວ່າເສັ້ນນີ້ເປັນຖົງຢາງພລາສຕິກ. ໂອ້ ຜະລິດຈາກຖົງຢາງພລາສຕິກເນາະ. ເຈົ້າ. ນອກຈາກກະເປົານີ້ ເຮົາມີສິນຄ້າໃດ ຜະລິດຕະພັນໃດທີ່ວ່າຜະລິດຈາກພລາສຕິກຂອງໜ່ວຍງານເຮົາ? ດຽວນີ້ຜະລິດແຕ່ເຄື່ອງແບບນີ້. ອໍ ຈາກຜ້າ ແຕ່ວ່າໃນອະນາຄົດມີແຜນເກັບຂີ້ເຫຍື້ອຫຼາຍແບບ. ອໍ ແລ້ວປ່ຽນເປັນສິນຄ້າ. ເຈົ້າ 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 ຂອບໃຈ ຂອບໃຈຫຼາຍໆ ຂອບໃຈ ໂດຍ. ເຈົ້າເນາະ ຕົວນີ້ກະເປັນປະເພດຜ້າສິ້ນລາຍຄາມເນາະ ພໍ່ແມ່ພີ່ນ້ອງ ຄືວ່າເພິ່ນກະມາວາງສະແດງ ຄືວ່າກະມີຫຼາຍພາກສ່ວນທີ່ວ່າເຂົ້າມາງານວາງສະແດງໃນຄັ້ງນີ້ເນາະ. ເຈົ້າ ສະບາຍດີ ຂໍສຳພາດໄດ້ບໍ່? ໂອ້ລົມກັນໜ້ອຍໜຶ່ງເນາະ. ໂດຍ ຈາກພາກສ່ວນໃດນີ້ເຈົ້າ? ຂອງພວກເຮົາມັນເປັນຜະລິດຕະພັນໃນນາມຊື່ລົດຈີບ. ອໍ ມັນຈະມີ ບໍ່ໄດ້ເປັນຂອງສະມາຄົມຫວາ? ຍັງເທື່ອ ແຕ່ວ່າອັນນັ້ນລົດຈີບນີ້ແມ່ນສ່ວນຕົວເຮົາສົ່ງເສີມຊາວບ້ານຢູ່ເຂດຫ່າງໄກ ໃຫ້ເຂົາຕຳຜ້າຝ້າຍ. ໂດຍ ສ່ວນຫຼາຍແມ່ນຜົນງານຂອງເຮົານີ້ແມ່ນເປັນແບບລັກສະນະໃດ? ເປັນກະເປົາບໍ່ ຫຼືເປັນຜ້າຕ່າງໆ? ມັນຈະມີອັນ ຂຶ້ນກັບຊາວບ້ານເນາະ ເຂົາຕຳມາໃຫ້ແນວນີ້ເນາະ ເຮົາອາດຈະຂາຍເປັນຜ້າສິ້ນ. ໂດຍ ແລ້ວມາເຮັດເປັນຕົວໃດມັນມາດຕະຖານ ມັນບໍ່ງາມປານໃດ ເຮົາມາເຮັດເປັນກະເປົາ. ອໍ ເປັນກະເປົາ ແລ້ວມັນ ມີແບບ ມີທັງຜົນງານເປັນກະເປົາເນາະ ກະເປົາ ເສື້ອຜ້າມີຢູ່ ແຕ່ວ່າຕອນນີ້ມັນໝົດ. ອໍ ເສື້ອຜ້າເຮົາກໍເຮັດຄືກັນເນາະ. ໂດຍ ເພາະວ່າເຄື່ອງຊາວບ້ານເຂົາຈະມາ ໂດຍ ສ່ວນຄອບຄົວເຂົາເຮັດມາໃຫ້. ສ່ວນຫຼາຍແມ່ນເປັນຝ້າຍບໍ່? ເຮົາເນັ້ນຝ້າຍ ແຕ່ວ່າ ເຮົາເນັ້ນຝ້າຍເນາະ ຕົວທີ່ມັນເປັນໄມ້ໝອນນີ້ແມ່ນເຮົາເກັບຊື້ຂອງເກົ່າມານຳໃຊ້ຄືນໃໝ່ ເພາະວ່າເສຍດາຍຟອກຜ້າແພທີ່ເຮົາບໍ່ໃຊ້ແລ້ວ ແລ້ວເຮົາສາມາດເອົາມາເຮັດເປັນກະເປົາ ຫຼືວ່າໄປດີໄຊເປັນເຄື່ອງນຸ່ງໄດ້. ໂດຍ ບ່ອນເຮົາຜະລິດ ບ່ອນເຮົານີ້ ຫ້ອງການເຮົາຢູ່ໃສນີ້? ເຮົາຜະລິດຢູ່ບ້ານປາກທາງ ແຕ່ວ່າ ຢູ່ປາກທາງເນາະ ພວກທີ່ສະໜັບສະໜູນເຮົາ ຄືພວກທີ່ເຮົາໄປສະໜັບສະໜູນໃຫ້ເຂົາຕຳຜ້ານີ້ແມ່ນຢູ່ ໂອ້ ໄກ ອອກນອກຫຼວງພະບາງໄປ. ອໍ ຕ່າງແຂວງ ຕ່າງແຂວງກໍມີເນາະ. ໂດຍ ຖືວ່ານີ້ ຢູ່ໃນວຽງມີແຕ່ເປັນບ່ອນຜະລິດຊື່ໆ ແຕ່ວ່າ ຖືວ່ານີ້ກໍແມ່ນ ກໍມີສ່ວນຂອງຄົນງານເຂົາເຈົ້ານຳເນາະ ທີ່ຂອງເຂົາເບິດເນາະ. ເຮົາພຽງແຕ່ເປັນຜູ້ຕາງໜ້ານຳມາວາງສະແດງ ຜູ້ນຳເອົາຜະລິດຕະພັນເຂົາເຈົ້າມາດີໄຊໃຫ້ມັນເປັນລັກສະນະຕ່າງໆ ແຕ່ວ່າ ເຈົ້າ ຜູ້ຜະລິດຕາມແທ້ໆ ມັນຢູ່ເຂດອອກໄປຈາກຫຼວງພະບາງຢູ່ປະມານ 13 ຊົ່ວໂມງ. ເຈົ້າ ເຈົ້າ ນັ່ງລົດໄດ້ 13 ຊົ່ວໂມງ. ເຈົ້າ ເຈົ້າ ເອົາ ຂອບໃຈນຳຫຼາຍໆ. ໂດຍ ໂດຍ ເຮົາກະຈະມາອີກຮ້ານຂ້າງໆເນາະ. ເຈົ້າ ສະບາຍດີ. ສະບາຍດີ. ລົບກວນບໍ່ເນາະ? ກໍບໍ່ໄດ້ລົບກວນຕິ? ໂດຍ ຂໍສຳພາດແດ່ໄດ້ບໍ່? ໂດຍ ເຮົາຈາກພາກສ່ວນໃດນີ້ເນາະ? ບຸກຄົນບໍ່ ຫຼືວ່າສະມາຄົມ? ເປັນບຸກຄົນເນາະ. ໂດຍ ສ່ວນຫຼາຍຜະລິດຕະພັນເຮົານີ້ເປັນລັກສະນະໃດ ເປັນສະໄຕໃດນີ້ ຮູບແບບໃດ? ເວລາເຮົາເຮັດນຳຊາວບ້ານ ເຮົາກໍຜະລິດເປັນແບຣນຂອງເຮົາເອງ. ອໍ ເປັນແບຣນຂອງເຮົາເອງເນາະ. ເປັນປະເພດໃດ? ປະເພດສິ້ນບໍ່ ຫຼືມີຫຍັງແດ່? ເຄື່ອງເປັນກະເປົາ ອັນນັ້ນເນາະ ມີກະເປົາ ເສື້ອຜ້າ. ອໍ ຝ້າຍຊາວບ້ານເຮົາກໍຜະລິດເອົາ. ວັດຖຸດິບສ່ວນໃຫຍ່ແມ່ນ ແມ່ນອັນ ຝ້າຍບໍ່? ຝ້າຍ ຝ້າຍ. ອໍ ເນັ້ນຝ້າຍເນາະ. ຝ້າຍ. ໂດຍ ເປັນເຄື່ອງນຸ່ງກໍມີຫັ້ນ ເປັນເຄື່ອງນຸ່ງຂອງສຸພາບສະຕີເນາະ ແມ່ຍິງເນາະ. ໂດຍ ເປັນ ໂດຍ ມີເຄື່ອງທີ່ລະນຶກກໍມີ ເປັນ ໂດຍ ໂດຍ ຖືວ່າ ເປັນມາຈາກອັນໂປສາ ເປັນ ອໍ ກັນຊົງ ແຕ້ມດ້ວຍເທັດໄທ. ໂດຍ ຜ່ານມາເຮົາເຄີຍອອກງານວາງສະແດງບໍ່? ໄປວາງສະແດງ ແຕ່ວ່າງານທີ່ເຮົາເຂົ້າ ອັນນີ້ເປັນງານເປັນຫັດຖະກຳ. ເປັນງານຫັດຖະກຳເຮົາກໍເຂົ້າຮ່ວມຢູ່ເນາະ. ເຂົ້າໄດ້ ເພາະວ່າເຄື່ອງເຮົາເປັນຫັດຖະກຳຂອງອັນສີມືຂອງຊາວບ້ານ. ການຜະລິດຂອງຊາວບ້ານ ພູມປັນຍາຊາວບ້ານເນາະ. ແມ່ນ. ໂດຍ ໂດຍ ຍ້ອມສີທຳມະຊາດ. ໂດຍ ຖືວ່າລາຍຊົນເຜົ່າກໍມີເນາະ. ລາຍຊົນເຜົ່າປະສົມປະສານກັນ. ເຮົາລວບລວມທົ່ວປະເທດເລີຍບໍ່ ຫຼືວ່າເຈາະຈົງແຂວງໃດແຂວງໜຶ່ງ? ທີ່ລາວເຮົາເປັນອັນ ສ່ວນຫຼາຍເຮົາເນັ້ນໃສ່ຝ້າຍກັບໃສ່ເນາະ. ຝ້າຍທີ່ວ່າເຮົາມາເນັ້ນ ຂອບໃຈຫຼາຍໆ ໂດຍທີ່ໃຫ້ຂໍ້ມູນ. ເຈົ້າ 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 ເນາະ. ຕອນນີ້ບ່າວນ້ອຍກໍເຂົ້າມາຢູ່ທີ່ ເອີ້ນວ່າໂຊນຂອງການວາງສະແດງຮູບພາບເນາະ. ຮູບພາບທີ່ຢູ່ດ້ານໜ້າແມ່ນເປັນຮູບພາບຂະໜາດໃຫຍ່ເນາະ ເປັນທົ່ງໄຫຫີນທີ່ແຂວງຊຽງຂວາງເນາະ ເປັນມໍລະດົກໂລກແຫ່ງໃໝ່ຂອງລາວນີ້ແຫຼະ. ກໍຖືວ່າເປັນພາບຂະໜາດໃຫຍ່ ກໍປະມານເທົ່າໃດແຫຼະ ຖືວ່າເປັນທົ່ງກວ້າງເນາະ ພໍ່ແມ່ພີ່ນ້ອງ. ຖືວ່າມີທົ່ງຫຍ້າ ທົ່ງໄຫຫີນ ມີທ້ອງຟ້າ ມີຂີ້ເຝື້ອ ຂະໜາດຮູບກໍຢູ່ທີ່ 2 ຄູນ 4 ແມັດ ເພິ່ນວ່າ. ໂດຍ ອີກໂຕນີ້ກໍເປັນອີກໜຶ່ງຮູບພາບທີ່ມີຂະໜາດໃຫຍ່ເນາະ ຖືວ່າເປັນພາບກ່ຽວກັບວິວທິວທັດຢູ່ທີ່ຫຼວງພະບາງເນາະ ພໍ່ແມ່ພີ່ນ້ອງ. ເຮົາຈະສັງເກດເຫັນໄດ້ ເຫັນມີພະທາດພູສີ ແລ້ວກະນ້ຳຂອງ ວິວນ້ຳຂອງ. ນີ້ກໍຖືວ່າເປັນພາບທີ່ສິລະປິນເພິ່ນວາດອອກມາ ມີຄວາມວິຈິດບັນຈົງ ແລະກະສວຍງາມ. ຖືວ່າໂຊນແກລເລີຣີ ຫຼືວ່າວາງສະແດງຮູບພາບເນາະ ກະໄດ້ຮັບຄວາມສົນໃຈຈາກບັນດາແຂກທີ່ມາທ່ຽວໃນງານເນາະ. ທຸກຄົນໃຫ້ຄວາມສົນໃຈ ເຂົ້າມາເບິ່ງ ເຂົ້າມາຢ້ຽມມາຊົມ. ພາບວາດໂຕນີ້ກະເປັນອີກພາບວາດໜຶ່ງທີ່ມີຄວາມສວຍງາມ ຖືວ່າເປັນພາຂວັນດອກໄມ້ ເປັນຊ່ອດອກໄມ້ ເປັນ ເອີ້ນວ່າ ນີ້ກະມີຜ້າປູໂຕະທີ່ເປັນຜ້າຝ້າຍຜ້າໄໝຂອງລາວ. ໂຊນໂຕເບື້ອງນີ້ກະສື່ໃຫ້ເຫັນເຖິງພຸດທະສາສະໜາເນາະ. ສິ່ງທີ່ຢູ່ດ້ານໜ້າຂອງບ່າວນ້ອຍກໍຄືບາດ ບາດຂອງພະສົງເນາະ ເພິ່ນກະມາຕັ້ງໂຊວາງສະແດງ ເພື່ອໃຫ້ເຂົ້າກັບພາບບັນຍາກາດພະສົງ. ນີ້ກໍຖືວ່າເປັນພາບວາດກ່ຽວກັບພະສົງອອກບິນທະບາດ ແລະກະມີພາບນັ່ງສະມາທິ ແລະກະພາບການຕັກບາດໃນຍາມເຊົ້າ. ສື່ເຫັນເຖິງຜົນງານທາງດ້ານວັດທະນະທຳ, ພຸດທະສາສະໜາ ແລະ ວິຖີຊີວິດຂອງພະສົງ. ຜົນງານດັ່ງກ່າວເປັນຜົນງານຂອງທ່ານ ອັກຄະລະເດດ ວົງສິລິ ເນາະ ກະເປັນອີກທ່ານໜຶ່ງທີ່ວ່າສິລະປິນທີ່ມັກຮັກໃນການວາດພາບ ແລະ ພະສົງໃສ່ບາດ ກະຖືວ່າສື່ໃຫ້ເຫັນເຖິງພຸດທະສາສະໜາ ຫຼືວ່າແນວທາງການປະຕິບັດຂອງພະສົງ, ກິດຈະວັດຂອງພະສົງໃນແຕ່ລະມື້. ນີ້ກໍແມ່ນຜົນງານຂອງທ່ານ ອາເຮີ ອາເຮີ ຊຶ່ງແຕ່ລະພາບກໍມີຄວາມໝາຍໃນເຊີງສິລະປະທີ່ແຕກຕ່າງກັນອອກໄປ. ແລະ ໂຕນີ້ກໍເປັນຜົນງານຂອງອີກສິລະປິນທ່ານໜຶ່ງເນາະ ຊື່ວ່າທ່ານ ພຸດທະຄານ ພົງສະຫວັນ ເນາະ ກໍເປັນພາບປະຕູໄຊ ແລະ ວັດຊຽງທອງ ຫຼວງພະບາງເນາະ ຖືວ່າມີຄວາມສວຍງາມ ການລົງສີທີ່ວ່າສະທ້ອນແສງໂດດເດັ່ນ. ນີ້ກໍແມ່ນຜົນງານຂອງສິລະປິນ ພຸດທະຄານ ພົງສະຫວັນ ຄືກັນເນາະ ເປັນພາບເມືອງວັງວຽງເນາະ ເມືອງຍອດນິຍົມຂອງການທ່ອງທ່ຽວ. ຖັດມາກໍແມ່ນທົ່ງໄຫຫີນຊຽງຂວາງ ມໍລະດົກລາວ ມໍລະດົກໂລກ ແລະກໍວັດພູ ປາສາດຫີນວັດພູຈຳປາສັກ ມໍລະດົກລາວ ມໍລະດົກໂລກເຊັ່ນດຽວກັນ. ຜົນງານຊິ້ນນີ້ກະເປັນຜົນງານຂອງທ່ານ ຄຳຫຼ້າ ປັນຍາສິດ ຖືວ່າເປັນຜົນງານທີ່ຄ່ອນຂ້າງສະຫຼັບຊັບຊ້ອນ. ເນາະ ຕອນນີ້ບ່າວນ້ອຍກະຂຶ້ນມາຢູ່ທີ່ຊັ້ນສອງ ຊຶ່ງໃນຊັ້ນສອງນີ້ກະເປັນໂຊນວາງສະແດງອີກຂອງກ່ຽວກັບເຄື່ອງດົນຕີເນາະ ພໍ່ແມ່ພີ່ນ້ອງ ເຄື່ອງດົນຕີ ແລ້ວກະອາຫານລາວ ວັດທະນະທຳອາຫານລາວຕ່າງໆ. ດຽວບ່າວນ້ອຍຊິຍ່າງເຂົ້າໄປຂ້າງໃນປະ. ເນາະ ນີ້ກະຖືວ່າຮູບພາບກ່ຽວກັບອາຫານລາວເນາະ ຈະເປັນຊຸບຜັກ ຕຳບັກຫຸ່ງລາວ ຕຳບັກຫຸ່ງຫຼວງພະບາງເນາະ ເປັນປະເພດແຈ່ວ. ແຈ່ວກະຖືວ່າທຸກພາກຈະມີແຈ່ວທີ່ແຕກຕ່າງກັນ ຈະເປັນແຈ່ວບອງ ແຈ່ວໜໍ່ໄມ້ສົ້ມຕ່າງໆ. ໂຕນີ້ກະເປັນປະເພດອາຫານປະເພດໝົກເນາະ ພໍ່ແມ່ພີ່ນ້ອງ ປະເພດໝົກ ປະເພດກ້ອຍ ກ້ອຍປາ ກ້ອຍປາເຄິງ ກ້ອຍປາໜັງ ກ້ອຍປາຕອງ ແລະກະແກງເນາະ ພໍ່ແມ່ພີ່ນ້ອງ ແກງສົ້ມ ແກງກະດູກປາ ຊຶ່ງມີຂ່າ ມີຂີງ ມີໃບຂີ້ຫູດຕ່າງໆ. ໂຕນີ້ກະເປັນເຄື່ອງດົນຕີເນາະ ເປັນເຄື່ອງດົນຕີພື້ນເມືອງລາວ ແລ້ວກະເຄື່ອງດົນຕີສະໄໝໃໝ່. ໂຊນໂຕນີ້ເພິ່ນກະເອ້ຍ້ອງດ້ວຍແຄນເນາະ ພໍ່ແມ່ພີ່ນ້ອງ. ແຄນຖືວ່າເປັນມໍລະດົກອັນລ້ຳຄ່າຂອງພໍ່ແມ່ປະຊາຊົນລາວເຮົາເນາະ ກະຄືເປັນມໍລະດົກໂລກເນາະ ມໍລະດົກໂລກ ທັງສຽງແຄນ ລວມທັງແຄນນຳເນາະ ທີ່ວ່າອົງການຢູເນສໂກ ຫຼືວ່າອົງການຢູ່ອັນນັ້ນ ເພິ່ນໄດ້ປະກາດຮັບຮອງສຽງແຄນ ຫຼືວ່າແຄນລາວເປັນມໍລະດົກໂລກຢ່າງເປັນທາງການ. ຖືວ່າໂຊນໂຕນີ້ນອກຈາກການວາງສະແດງຮູບພາບກ່ຽວກັບອາຫານ ແລ້ວກະຍັງມີເຄື່ອງດົນຕີພື້ນເມືອງລາວ ທີ່ເປັນມໍລະດົກວັດທະນະທຳອັນລ້ຳຄ່າຂອງພໍ່ແມ່ປະຊາຊົນລາວບັນດາເຜົ່າທົ່ວປະເທດ ກໍຄືແຄນເນາະ ແລ້ວກໍເຄື່ອງດົນຕີອື່ນໆ. ຕົວນີ້ກໍຈະເປັນຫ້ອງກ່ຽວກັບວາງສະແດງຜ້າແພໄໝ ແລະກໍຜ້າທໍມື ທີ່ເປັນລາຍລາວລາຍນາກ ເປັນມໍລະດົກໂລກເນາະ ພໍ່ແມ່ພີ່ນ້ອງ. ຖືວ່າໃນຫ້ອງນີ້ກໍມີການສາຍແສງ ເພິ່ນເອີ້ນວ່າສາຍແສງລວດລາຍ ລາຍສິລະປະລາຍນາກ.ເນາະທ່ານຜູ້ຊົມ, ນັ້ນກໍຄືພາບບັນຍາກາດທັງໝົດທີ່ບ່າວນ້ອຍພາເລາະ ພາຢ້ຽມ ພາຊົມເບິ່ງຜົນງານສິລະປະດ້ານຕ່າງໆເນາະ, ທັງສີມືຫັດຖະກຳຂອງເອື້ອຍນ້ອງແມ່ຍິງ, ສີມືຫັດຖະກຳຂອງກຸ່ມຊຸມຊົນ, ລວມທັງຜົນງານດ້ານສິ່ງແວດລ້ອມ, ຜົນງານຫົວຄິດປະດິດສ້າງຕ່າງໆ ແລະກໍຜົນງານຕ່າງໆທີ່ເປັນມູນມໍລະດົກ ແລະ ວັດທະນະທຳຂອງລາວ. ຫຼາກຫຼາຍຂະແໜງການ ຫຼາກຫຼາຍວິຊາຊີບເນາະ. ເອົາ ທ່ານຜູ້ຊົມ ມາຮອດນີ້ຖືວ່າເວລາຂອງບ່າວນ້ອຍກໍໝົດລົງແລ້ວເນາະ. ຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ຕິດຕາມບ່າວນ້ອຍ. ທ້າຍສຸດນີ້ບ່າວນ້ອຍກໍຂໍອວຍໄຊພອນໃຫ້ FC ແລ້ວກໍພໍ່ແມ່ພີ່ນ້ອງທີ່ຕິດຕາມບ່າວນ້ອຍເນາະ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມລ່ຳລວຍ, ຄ້າຂາຍດຳເນີນທຸລະກິດກໍມີຜົນກຳໄລ. ພົບກັນໃໝ່ໂອກາດໜ້າວ່າບ່າວນ້ອຍຈະໄປທ່ຽວຈຸດໃດ ແລະ ສະຖານທີ່ໃດ, ຕິດຕາມກັນໄດ້ເນາະ. ສຳລັບມື້ນີ້ ສະບາຍດີ, ບາຍບາຍ.